ເອົາ ພີ່ນ້ອງເອີຍ ເປີດພາບມາທີ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ມາແຕ່ບ້ານໜອງລອຍ. ປາດ ບ່າວຕູນກັບບ່າວວົງກໍມາຈອດລົດຢູ່ນີ້ດົນໆ ແລ້ວບໍ່ເຫັນບ່າວເຈັບອອກມາ ພີ່ນ້ອງເອີຍ. ເອົາ ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເອີຍ. ຂໍໂທດຂໍອະໄພ ເປີດຄລິບແບບບໍ່ເຫັນໜ້າເຫັນຕາ ພີ່ນ້ອງ. ແລ້ວກະກ່ອນອື່ນໝົດກໍຕ້ອງຂໍອວຍໄຊໃຫ້ພອນທາງ FC ແລ້ວກະຜູ້ໃຫຍ່ໃຈບຸນທຸກທ່ານເດີ ຈົ່ງມີແຕ່ສຸຂະພາບແຂງແຮງ ເນື່ອງໃນໂອກາດຕ້ອນຮັບປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເບິດສູ່ຄູ່ສູ່ຄົນ ໃຫ້ລ່ຳໃຫ້ລວຍເດີ ໃຫ້ຖືກເລກຫົກໂຕ ຫຼືວ່າເຈັດໂຕເລີຍກໍໄດ້ ໄປ. ໄປພີ່ນ້ອງເອີຍ ນີ້ກໍຄືຢູ່ບ້ານນ້ອງໃໝ່ ຫຼືວ່ານ້ອງນ້ອຍ. ໂທ້ ນີ້ ໂອ້ຍ ກໍຍັງບໍ່ແລ້ວເທື່ອ ບ່າວເຈັບ ປູ້ນ ບ່າວເຈັບ ພີ່ນ້ອງເອີຍ. ດຽວຊິລອງຊູມເບິ່ງ ເຫັນບໍ່? ອິດສາເດ້ ອິດສາເດ້ເນາະ. ໄປພີ່ນ້ອງເອີຍ ປາດ ປາດໂທ້ ຄັກສຸດແນວນີ້. ໂອ້ ສະບາຍດີເດີ ຜູ້ບ່າວນຸ່ງຊົງຊ້ອນ ເປັນຈັ່ງໃດ? ຜູ້ໃດເຮັດນີ້ນະ ຜູ້ໃດເຮັດນະ? ບໍ່ວ່າສີມືບ່າວເຈັບ ບໍ່ຄືຈັກໜ້ອຍນະ ບ່າວເຈັບເຮັດນັ້ນນີ້. ສະບາຍດີເດີ. ນີ້ນະ ກຳລັງຊິມາເອົານີ້ ຊິຢູ່ນີ້ເລີຍບໍ່ ຫຼືວ່າຊິເມືອ? ເມືອບໍ່? ຖ້າໄດ້ ຖ້າບໍ່ນີ້? ບໍ່ຄືນະ ຖ້າ ບໍ່ຄື ຖ້າ ບໍ່ຄື ບໍ່ຄື. ເອົາ ເວົ້າຄວາມຈິງ ຖາມວ່າຢາກຢູ່ບໍ່? ຢາກຢູ່ ແຕ່ວ່າ ແຕ່ວ່າມີວຽກ. ທີ່ຈິງເຮົາຢາກຢູ່ ຢາກຢູ່ນີ້ ແຕ່ວ່າເຮົາ ເພາະວ່າຜູກແຂນແມ່ເຂົານຳໆຢູ່. ໂອ້ ໄດ້ຜູກແຂນແມ່ບໍ່? ແມ່ນ. ໂອ້ ບ່າວຕູນບໍ່ໄດ້ເຮັດ ດຽວຊິຍ້ອນຫຼັງໃຫ້ທາງແມ່ເພິ່ນ. ສະບາຍດີເດີ ສະບາຍດີທັງສອງຄົນເດີ. ສະບາຍດີເດີ. ໂອ້ໂທ້ ຜູ້ໃດເຮັດອັນນີ້ນີ້? ນຳກັນ. ເຮັດນຳກັນ? ຜູ້ດຽວບໍ່ ຫຼືວ່າສອງຄົນ? ນ້ອງເຮັດເອງ. ນີ້ຜົນງານບໍ່ເຈັບນີ້. ອັນນະ ນັ່ງຢູ່ຫັ້ນບໍ່ຢາກຄືນະ ນັ່ງນີ້. ໄປ ໄປ ໄປ. ເຂົ້າດາວ ເຂົ້າລາວ ເຂົ້າລາວ ມາ ເຂົ້າດາວເດ້ນີ້ ເຂົ້າດາວ. ສຸດ ໝູ່ໄດ້ເຮັດ ເຮົາບໍ່ໄດ້ເຮັດແບບນີ້ ຄັກຢູ່ນີ້. ໂອ້ ໂຕ ລົບກວນຂະໜາດນອນຢູ່ນີ້ນີ້. ຢູ່ໃສ? ບໍ່ ຖາມແຖວເຂດທາງນີ້ ແຕ່ວ່າມັນສະບາຍ ແຕ່ວ່າເວລາລົດນີ້ດີ ກະບໍ່ໄດ້ລົບກວນໃດ ກະຍາມເຫງົາກໍພໍໄດ້ຍິນສຽງລົດໃດ. ຕອນກາງຄືນນີ້ບໍ່ກ້າລົງໄປເຂົ້າຫ້ອງນ້ຳນີ້ກະໄດ້ມີລົດກາຍໄປກາຍມາເດ້ ບໍ່ເຈັບ. ສະບາຍເດ້. ແນວນັ້ນບໍ່? ຈະໄດ້ນ້ອງໃໝ່ກິນເຂົ້າແລ້ວບໍ່? ບໍ່ທັນກິນ. ບໍ່ທັນກິນ. ບໍ່ເຈັບບໍ່ໃຫ້ກິນ ແມ່ນບໍ່? ບໍ່. ຄັນວ່າບໍ່ເຈັບບໍ່ໃຫ້ກິນ ອ້າຍຈະສັ່ງສອນເລີຍ. ຮຽບຮ້ອຍແລ້ວ. ບໍ່ເຈັບຮຽບຮ້ອຍ. ເອົາ ພໍ່ແມ່ພີ່ນ້ອງເອີຍ ກະສຳລັບຄລິບນີ້ກໍບໍ່ໄດ້ມີສາລະອີ່ຫຍັງ ກະນີ້ແຫຼະ ມາອັບເດດເບິ່ງທີມງານຢູ່ນີ້ແຫຼະ ມີທັງນ້ອງມິກ ຫຼືວ່າບ່າວມິກ. ໂດຍ. ແຕ່ວ່າເອີ້ນນ້ອງນີ້ ຂໍອະນຸຍາດຖາມ ຈັກປີເລີຍບ່າວມິກນະ? 28 ປີ. ໂອ້ຍ ສ່ຳກັນຊັ້ນ. ໂອ້ ສ່ຳກັນກັບບ່າວຕູນ. ສ່ຳກັນ ສ່ຳກັນ. ເອີ້ນສ່ຽວກໍໄດ້. ໂດຍ ໂດຍ. ເອີ້ນສ່ຽວເລີຍເດີ. ເອີ້ນໄດ້ບໍ່? ໄດ້. ແຕ່ວ່ານີ້ເອີ້ນອ້າຍເດີ. ອັນນີ້ເອີ້ນອ້າຍ. ໂອ້ ລື່ນເຮົາປີໜຶ່ງ. ໂດຍ. ເຮົານີ້ 26. ເອີ້ນສ່ຽວໄດ້ບໍ່? ເນາະ. 26 ບວກ 2. ແມ່ນ. 26 ບວກ 2 ກະມັນຢາກເຫຼື້ອມຕາເດ້ເນາະ. ເຫຼື້ອມຕາແຮງໂພດ. ເຫຼື້ອມບໍ່? ແນ່ ລອງປິດເບິ່ງ ເຫັນບໍ່? ເຫັນ ແຕ່ມັນບໍ່ແຈ້ງ. ບໍ່ແຈ້ງ ມັນເປີດໂລດ. ບໍ່ແຈ້ງ. ຄັນແນວນີ້ລໍ ລອງຕັ້ງຢູ່ໄກເບິ່ງ ໄດ້ບໍ່ ຢູ່ຫັ້ນ? ມັນເຫຼື້ອມແຮງບໍ່? ບໍ່ເຫຼື້ອມ ແຕ່ວ່າຢ້ານເຂົາ ເຮົານີ້ບໍ່ເຫຼື້ອມ ເພາະວ່າເຮົາຫຼິ້ນໂທລະສັບກວ່ານີ້. ແມ່ນໆ ບ່າວຕູນນີ້ບໍ່ໄຫວເດ້ກັບໂທລະສັບນີ້ ຄັນແຮງຕອນຂີ່ລົດນີ້ແຊງບໍ່ໄດ້ເລີຍ ເຈັບຫົວ ວິນຫົວ ປວດຮາກ. ເນາະ. ຮະ? ແສບຕາ ແສບຕາ. ກິນເຂົ້າກິນນ້ຳແລ້ວບໍ່? ແມ່ນຫຍັງ? ສົ່ງຊອດ ບໍ່ເປັນຫຍັງ. ຕາມສະບາຍ ຕາມອັດທະຍາໄສ. ບໍ່ໄດ້ເຮັດວຽກເຮັດງານເດ້. ຂັ້ນຕອນເຮັດວຽກເຮັດງານແລ້ວນຸ່ງຊົງຊ້ອນໄປມັນບໍ່ຢາກຄື ແຕ່ອັນນີ້ກະນັ່ງພັກຜ່ອນລະເດ້. ໂດຍ ໂດຍ. ຕາມອັດທະຍາໄສໂລດ ຕາມສະບາຍໆ. ຄິດວ່າເບົາເຈັບເດ້ ມາເຮັດນີ້ເດ້. ບໍ່ແມ່ນເນາະ. ນີ້ເບົາເຈັບນີ້ ນີ້ເຮັດມັດໃຫ້. ອັນນີ້ບໍ່? ຄັກຢູ່. ບໍ່ຖ້າຂ້າມປີນຳນ້ອງເພິ່ນບໍ່? ຖ້າບໍ່ໄດ້. ບໍ່ໄດ້ເນາະ. ເພາະວ່າແມ່ເຮົາເດ້ ກະເທີນເຮົາເຮັດງານໃຫ້ແມ່ເດ້. ແຕ່ວ່າຕອນນີ້ເຂົາໂທແລ້ວ ເຂົາບອກໃຫ້ ໂທນຳ. ເຂົາໂທ ເຂົາບອກ ໂອ້ຍ ເມືອຜູກແຂນ ເຂົາດາວພຸ້ນແຫຼະ 12 ໂມງພຸ້ນ ຜູກແຂນກະ ຜູກແຂນ ໃຫ້ມັນດີທີ່ສຸດ ໄອ້ຜູກແຂນຕອນ 12 ໂມງຫັ້ນແຫຼະ. ມັນບໍ່ກ່ຽວ. ດີທີ່ສຸດ. ເຂົາກຳນົດຢູ່ໃສກໍດີເບິດ ເຮັດຕອນໃດກໍດີເບິດ. ກໍນັ້ນແຫຼະ. ຂໍແຕ່ວ່າພ້ອມໜ້າພ້ອມຕານະ. ຢ້ານວ່າຜູ້ນີ້ຢາກໄປນັ້ນ ຢາກໃຫ້ພ້ອມໜ້າພ້ອມຕາ. ບໍ່ຮູ້ຄືກັນ ສຳລັບເບົາຕູນນີ້ ເບົາຕູນຄິດວ່າຄັນເບົາຕູນຊິຜູກແຂນແມ່ໄດ້ 12 ໂມງກາງຄືນເລີຍ ຕອນເຄົາດາວຫັ້ນເລີຍ. ເພາະວ່າຕອນນັ້ນແຫຼະຄືເຮົາຕ້ອນຮັບນະ ຕ້ອນຮັບປີໃໝ່ເລີຍນະ. ຄືແບບປົບໆໆ ຜູກແຂນຕອນນັ້ນເລີຍ. ມັນກໍແລ້ວແຕ່ ແມ່ນ ອີງຕາມ ເຮົານີ້ຕອນໃດທັນ ອີງຕາມຄວາມສະດວກ ຄວາມສະດວກ ແມ່ນ ຂອງແຕ່ລະຄົນ. ແຕ່ຖາມວ່າດີບໍ່ ຜູກແຂນແມ່ຕອນໃດກໍດີ ບໍ່ຖ້າແຕ່ປີກາຍ ປີໜ້າຕອນ 12 ໂມງ ຜູກດຽວນີ້ກໍໄດ້ ມື້ວານມື້ຊືນ ວັນແມ່ນີ້ມີທຸກວັນເລີຍ ບອກໃຫ້. ແມ່ນໆໆ. ແມ່ນແຕ່ວ່າມື້ອື່ນ ມື້ໃດຢາກຜູກນີ້ ເຮັດດີກັບແມ່ນີ້ ຊິໄປໃສມື້ອື່ນເຮົານະ? ມື້ອື່ນ ໂຈະ ເບົາຕູນກັບເບົາເຈັບນີ້ລົມກັນຫຼາຍເທື່ອແລ້ວເດ້ ອ້າຍວົງ. ເລື່ອງຫຍັງລະ? ເລື່ອງວ່າຊິພາແມ່ໄປຫຼິ້ນ ແຕ່ບໍ່ມີລົດ ປີກາຍປີຊືນ ອີ່ຫຼີ ອາຍອີ່ຫຼີ ແຕ່ປີກາຍປີຊືນເລີຍລົມກັນ ອາຍແມ່ອີ່ຫຼີ. ເອົາ ກໍເກີນໄວ້ ກໍເກີນ ແຕ່ວ່າ ແມ່ນ ບໍ່ທັນມີເວລາເໝາະສົມ ຫຼືວ່າ ມີເວລາແຕ່ລົດເຮົາ ພາຫະນະເນາະ ພາຫະນະ ຍານພາຫະນະເຮົາບໍ່ມີ. ໂອ້ ອີຕອກຖາມວ່າໄດ້ບໍ່ ມັນກໍໄດ້ ມັນ ໄປໄກ ໄປໄກ ໄປບໍ່ໄກ ເຮົາຢາກໃຫ້ແມ່ຄວາມສຸກ ຍັງໄປຕາກແດດຢູ່ ມັນກໍ ໂອ້ ໂພດໂພເນາະ ປະມານນັ້ນ. ແຕ່ຫາເຊົ່າລົດເອົາຫັ້ນແຫຼະ ຫາທີມງານ. ບ່າວຝົນນີ້ຢ້ານບໍ່ວ່າງ ຄັນວ່າງກໍ ບ່າວຝົນ ບ່າວຝົນຂໍແຕ່ວ່າງນະ ຄັນວ່າງນີ້ໄປໄດ້ສະເໝີ ໄປໄດ້ ບ່າວຝົນ. ແຕ່ວ່າຄືຈັ່ງຊີ້ແຫຼະມື້ນີ້ ຄືຈັ່ງຊີ້ແຫຼະມື້ນີ້ ບ່າວຝົນນີ້ບໍ່ຢາກວ່າງ ບໍ່ວ່າງ ກໍເລີຍບໍ່ໄດ້ໄປນຳ. ໄປທ່ຽວວັດພູເພິ່ນບໍ່ ໄປແນວໃດ ມັກແບບໃດລາວ ແນວໃດ ຕັດເຍືອງບ່ອນງຽບໆ ເພາະວ່າເຮົາຢາກຖ່າຍຄລິບເດ້. ໄປທ່ຽວຕາດຊະ ໄປຢູ່ໜອງເປັດ. ພໍດີເລີຍອ້າຍວົງ ວ່າງບໍ່ມື້ອື່ນ? ອ້າຍບໍ່ຮູ້ເວີຍ ພາລູກເມຍໄປໂລດ. ບໍ່ ຄັນອ້າຍວົງວ່າງ ອ້າຍວົງພາລູກເມຍໄປ ເຮົາກໍໄປ. ບໍ່ເຈັບກໍພາແມ່ ບໍ່ຕູນກໍພາແມ່ໄປ. ແມ່ນະບໍ່ຄ່ອຍສະບາຍ ແຕ່ວ່າເບິ່ງອັນນັ້ນ ຄັນມີລົດກໍຊວນເພິ່ນໄປເລີຍ. ອີ່ຫຼີເດ້ ຢາກພາໄດ້ຈັກຄັ້ງໜຶ່ງ ບໍ່ເຄີຍ. ວ່າຕ້ອງຖາມຄອບຄົວເຮົາກ່ອນ ບໍ່ທັນໃຫ້ຄຳຕອບກັບເພິ່ນ. ໂດຍໆ ລອງຖາມເດີມື້ອື່ນ ປະສານຫາ ບໍ່ຍາກ ເຮົາມັນປະສານຫາກັນງ່າຍຢູ່ແລ້ວ ແມ່ນແຕ່ວ່າ ພາໄປ ໄປຫຼິ້ນຢູ່ພຸ້ນແຫຼະ ຕາດພຸ້ນແຫຼະ. ຮະ ໄປບໍ່ ໄດ້ ຮະ ໄປບໍ່ຕາດ ໄປພາແມ່ໄປທ່ຽວບ່ອນໃດກໍໂອເຄນະ ຂໍແຕ່ແບບແມ່ໄດ້ທ່ຽວ ທ່ຽວເຂດປາກຊ່ອງ. ຢູ່ຕາດເຍືອງຕາດຟານ ໃນຄັ້ງໜຶ່ງ ໃຫ້ແມ່ໄປຂີ່ສະລິງ ໃນຄັ້ງໜຶ່ງໄດ້ເຂົ້າ ພໍດີສະຫຼົບ ສະຫຼົບຢູ່ກາງອາກາດ. ບໍ່ ຖ້າລາວຂີ່ໄດ້ ເຮົາຕ້ອງຖາມກ່ອນ ຄວາມສະໝັກໃຈເດ້ ຢາກລອງບໍ່ ເພາະວ່າເກີດຊັ້ນໜຶ່ງຊັ້ນດຽວ ເຮັດໃຫ້ແມ່ນະ ຢາກເຮັດນະ ຕອນທີ່ເຮົາມີໂອກາດນະ. ຕອບແທນ ເອົາງ່າຍໆ ເຮົາມີລະເງິນ ມີເງິນເດືອນ ແຕ່ວ່າຖາມວ່າພໍບໍ່ ກໍບໍ່ພໍ ແຕ່ວ່າກໍຢູ່ຫັ້ນແຫຼະ. ແມ່ນ ພໍຢືມກໍຢືມ ບໍ່ນີ້ກໍ ເຮົາມີໂອກາດເດ້. ມັນເອີ້ນວ່າເລື່ອງອະນາຄົດມັນເບິ່ງບໍ່ເຫັນເດ້. ເຮົາບໍ່ຮູ້ວ່າມັນຊິສິ້ນສຸດເມື່ອໃດ. ດຽວກ່ອນ ບ່າວເຈັບປ່ຽນໄປນັ່ງກັບນ້ອງໃໝ່ນະ ເພື່ອໄດ້ຍິນສຽງຫັ້ນ. ນ້ອງໃໝ່ມານັ່ງນີ້. ອໍ ເປີດໄມນຳບ່າວເຈັບ. ສຳພາດ ບ່າວເຈັບເກີດເຈີກັນ ເບົາ ໆ ໄດ້ຢູ່ ສະນັ້ນດູດແລ້ວ. ນີ້ ໄປກັບອ້າຍວົງມື້ນີ້ ໄປຫານ້ອງລອຍກັບນ້ອງສຸກ ສຸກດາ. ດົນເນາະ. ຮະ? ດົນນະ ເພາະວ່າກະເທີນນັ້ນໄດ້ລົງຄລິບເລີຍນະ ລົງຄລິບ ຖ່າຍແລ້ວກໍຕັດຄລິບລົງ ຖ່າຍແລ້ວກໍຕັດຄລິບລົງນະ ກໍມັນດົນ. ຄົນລະຄລິບບໍ່? ຄົນລະສອງ ໂອ້ ດີແລ້ວ ສອງເຂດ ໄດ້ສອງເຂດກໍຖ່າຍຄົນລະສອງ ຄົນລະສອງ ໄດ້ຖ່າຍກັນ. ມີຫຍັງໄປຊ່ອຍນ້ອງເພິ່ນ? ຊື້ເຂົ້າຕາມທີ່ ຈຸດປະສົງຜູ້ໃຫຍ່ເພິ່ນນັ້ນແຫຼະ ເພາະວ່າໄດ້ງົບຈາກຜູ້ໃຫຍ່ເພິ່ນ ຊື້ເຂົ້າ ຊື້ແພມເພີດໃຫ້ນ້ອງລອຍ ໄດ້ມາ. ແມ່ນໆ ເຮົາກໍຄືກັນ. ຊື້ເຂົ້າບໍ່? ທຳອິດບໍ່ ທຳອິດນີ້ວ່າຊິເວົ້າເລື່ອງຫຼັງຄາ. ວ່າຊິຖາມຢູ່ ເປັນຈັ່ງໃດເຮືອນຊານນັ້ນ ຮອດໃສແລ້ວ? ເວົ້າເລື່ອງຫຼັງຄາ ແຕ່ວ່າບັດລົມຊາຍກັບຜູ້ໃຫຍ່ ຜູ້ໃຫຍ່ໃຫ້ໄປຊື້ເຄື່ອງໃຊ້ເຮັດ ເຄື່ອງໃຊ້ເຮືອນຄົວບໍ່? ແມ່ນ. ອໍ ແນ່ນອນແຫຼະ. ກໍເລີຍໄປຊື້ເລີຍກະທັນຫັນ ແມ່ ພໍ່ລາວວ່າ ອ້າຍລາວວ່າຈັດການໄດ້ບໍ່ມື້ນີ້ນີ້ ອ້າຍຂໍ ບໍ່ອັບເດດເລີຍນີ້ ໄປຊື້ເລີຍ. ໄປທ່າແຕງ. ນີ້ຢູ່ລຸ່ມນີ້ ຈຸນລານ. ໄຄແນ່ເນາະ ໄຄແນ່ເນາະ. ໄດ້ຫຍັງແດ່? ອຸປະກອນ ອຸປະກອນ ຢາກໃຫ້ໄລ່ບໍ່? ຊິໄລ່ໃຫ້. ເອົາ ເວົ້າຄ່າວໆຊະ. ບໍ່ ສະຫຼຸບເລີຍ. ສະຫຼຸບເລີຍ. ບໍ່ແມ່ນສະຫຼຸບ ຊິອ່ານໃຫ້ນະ ໂຕຊື່ນີ້ນະ. ຊື່ຫຍັງແດ່? ແລ້ວຊິຖາມທີມງານບັດນີ້ ເຮືອນນ້ອງໃໝ່ນີ້ເຕັມຫຼືບໍ່ເຕັມ? ເພາະວ່າເຮົາບໍ່ໄດ້ເອົາໄວ້ ເອົາໄວ້ແບບອັນນັ້ນເດ້ ຕົວຢ່າງວ່ານີ້ ໄວ້ສະເລີຍ ສະເລີຍ ໄວ້ສະ ຊື້ກະຕິບເຂົ້າ ຕິບເຂົ້າສີ່ໜ່ວຍ. ປາດໂທ້ ສີ່ໜ່ວຍ ນີ້ສີ່ໜ່ວຍນີ້ ສ່ຳນີ້ແຫຼະ ແມ່ນບໍ່? ແມ່ນ. ສີ່ໜ່ວຍ ແລ້ວກະບ່ວງ 1 ໂລ ບໍ່ມີຫຍັງ ປະຢູ່ເທິງກໍບໍ່ເຕັມດອກ 1 ໂລບ່ວງ ແລ້ວກະຖ້ວຍເກົ້າໃບ ປະຢາຍເລີຍ ເກົ້າໃບ ເຕັມເລີຍ ເຕັມເລີຍ ຂອບເຂດນີ້ເກົ້າໃບ ແລ້ວກະຊື້ຫວດ ຫວດອີກ. ຫວດມີສອງ ຕັ້ງຢູ່ນີ້ ຕັ້ງຢູ່ຫັ້ນ ມັນເຕັມເລີຍເດ້ ຕັ້ງກາງ ໃຫ້ມັນເຕັມ ຕັ້ງໃຫ້ມັນເຕັມບໍ່ນີ້? ແມ່ນ ແລ້ວກໍຊື້ໝໍ້ໜຶ່ງ ໝໍ້ໜຶ່ງ ສອງ ຕັ້ງອີກ ເຕັມເລີຍ ເຕັມເລີຍພື້ນທີ່ຢູ່ເທິງ. ໝໍ້ໜຶ່ງນີ້ ໝໍ້ໜຶ່ງເຂົ້າ ໝໍ້ໜຶ່ງເຂົ້າ ໃສ່ແພັກຄູ່ເລີຍ. ໂອ້ ແມ່ນບໍ່ ໝໍ້ໂຕເຂົາວ່າເອີ້ນອ້າຍໃສ່ໝໍ້ໜຶ່ງ ໝໍ້ໂຕນັ້ນບໍ່? ແມ່ນ ໆ ແລ້ວນ້ອງໃໝ່ລອງເອີ້ນເດີ ຍິນບໍ່? ຊິໄດ້ເອີ້ນແລ້ວບັດນີ້ ເອີ້ນເດີ ຈັບໝໍ້ນັ້ນແລ້ວກໍເອີ້ນ ຄິດຮອດເດີ ຢອກໆ ພໍດີ ຊື້ອີກຈອກ 12 12 ໃບ ສອງໜ່ວຍ ໜ່ວຍບໍ່ ເອີ້ນຈອກ ໜ່ວຍບໍ່ ຫຼືວ່າໃບ? ນີ້ ໜ່ວຍ ໜ່ວຍ ປະເລີຍ 12 ເຕັມເລີຍ ຢາຍເລີຍ ເບິດເຕັມ. ຄືບໍ່ຈັດໄປເປັນຫຼຽນຕໍ່ກັນ? ໝໍ້ແກງ ໝໍ້ແກງອີກ ໝໍ້ແກງສາມ ສາມ ຢາກເບິດເລີຍ ແລ້ວກະ ມັນຫຼາຍລາຍການເນາະ. ແມ່ນ ມີຢູ່ນີ້ ແລ້ວກະຄົກໃຫຍ່ສ່ຳນີ້ເດ້ ສອງ ຄົກຕຳແຈ່ວນີ້ບໍ່? ຄົກໃຫຍ່ນະ ຄົກໃຫຍ່ເລີຍ ໃຫຍ່ສອງ ແລ້ວກະສາກສອງ ສາກສອງ ແລ້ວກະໝໍ້ຂ້າງ ໝໍ້ໂຕຂົ້ວໄຂ່ ຈາແຄກ ພໍດີນ້ອງໃໝ່ກໍພັກຖືກໄຂ່ຕັບເສັ້ນໜ້າ. ແມ່ນບໍ່? ບໍ່ ລາວສົມມຸດຊື່ໆ. ໂອ້ ສົມມຸດ ໝໍ້ ແມ່ນ. ຄັນໃຫ້ບໍ່ເຈັບສົມມຸດນີ້ ສົມມຸດໄດ້ຫຍັງແດ່? ຕັດຄວາມກ່ອນບໍ່? ຄັນບໍ່ເຈັບສົມມຸດນີ້ ສົມມຸດໄດ້ຫຍັງແດ່? ຫຼາຍຢ່າງ. ໄດ້ເບິດບໍ່? ເອົາ ບໍ່ເຈັບສົມມຸດຊະ ສົມມຸດ ສົມມຸດເລື່ອງ ສົມມຸດເລື່ອງຫຍັງກໍໄດ້ ເອົາ ເລື່ອງຫຍັງກໍໄດ້. ງົງເລີຍ. ເອົາ ນີ້ຄຳສົມມຸດນີ້ ບໍ່ເຈັບຢາກສົມມຸດຫຍັງ ເອົາ ກັບນ້ອງໃໝ່. ເລື່ອງຫຍັງມັນຕໍ່ແຕ່ໃສ? ນີ້ແຫຼະຄຳວ່າສົມມຸດນະ ສົມມຸດ ສົມມຸດ ແລະນ້ອງໃໝ່ວ່າ ໃນບ່າວຕູນຖາມວ່າ ສົມມຸດບ່າວເຈັບຢາກສົມມຸດກັບນ້ອງນີ້ໄດ້ບໍ່? ໄດ້ ແລະບ່າວເຈັບຢາກສົມມຸດເລື່ອງຫຍັງ? ຈັ່ງໃດເດ ສົມມຸດ ສົມມຸດ ສົມມຸດນີ້ແຫຼະ ສົມມຸດ ສົມມຸດເດີ ສົມມຸດເດ້. ໂດຍ. ສົມມຸດເດີ. ໂດຍ. ສົມມຸດວ່າອ້າຍມາຂໍນ້ອງ ໄດ້ບໍ່? ສົມມຸດຊື່ໆໄດ້. ສົມມຸດຊື່ໆໄດ້. ຄັນແທ້ເດ້? ຄັນແທ້ກໍເບິ່ງກັນໄປກ່ອນ. ສົມມຸດ ແຕ່ລະວ່າເບິ່ງໄປກ່ອນ. ບໍ່ ອັນນີ້ສັງເກດເບິ່ງແວບໆ ເມື່ອກີ້ນີ້ນີ້ ບ່າວເຈັບກັບນ້ອງໃໝ່ນີ້ ມີບ່ອນໜຶ່ງຄ້າຍຄືກັນ. ບ່າວເຈັບຄິດວ່າບ່ອນໃດຄ້າຍຄື? ບໍ່ ບໍ່ຮູ້. ນ້ອງໃໝ່ຄິດວ່າຄ້າຍຄືກັບອ້າຍເຈັບບ່ອນໃດນ້ອງ ສຳລັບໂຕນ້ອງ? ຄ້າຍຄືກັນເນາະ. ໂດຍ. ນິໄສແບບດຽວກັນ. ນິໄສມັກຫຍອກຄືກັນ. ແຕ່ສຳລັບອ້າຍນະບໍ່ແມ່ນ. ບ່າວມິກເດ້ ຄິດວ່າບ່ອນໃດມັນຄ້າຍຄືກັນ? ກະຈັກຊິເວົ້າເນາະ. ຖາມກະທັນຫັນ. ອ້າຍວົງເດ້ ຄິດບໍ່ອອກເລີຍ. ຄິດວ່າໜ້າຊິເລື່ອງຮູບໜ້າ ເພາະວ່າມີສ່ວນຄ້າຍໆເນາະ ເບິ່ງ ຮູບໜ້າບໍ່? ລັກສະນະແວວຕາໃກ້ຄຽງກັນຢູ່ ໃກ້ຄຽງກັນຢູ່. ລອງຍິງແຂ້ວເບິ່ງ ແຂ້ວຄືກັນ. ເຮົາກໍເວົ້າເລີຍ. ແຂ້ວຄືກັນເລີຍ. ບ່ອນໃດບໍ່ຄື ບໍ່ຄື ໄປຄືບ່ອນແຂ້ວເນາະ. ເອົາ ບັດນີ້ ຈົບ ຕໍ່ ຕໍ່ ເທົ່າໃດ? ຈອງ ໂຕອັນນັ້ນ ອີຫຍັງລະເອີ້ນ? ຈອງຫັ້ນແຫຼະ. ຕະຫຼິວ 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 ໂຕນັ້ນຕະຫຼິວ. ຕະຫຼິວ ແລ້ວກໍຈອງນຳ. ຈອງ ໂຕນຈອງແຕ່ຍົນບໍ່? ແມ່ນໆ ນີ້ໆ. ໂອ້ ຈອງເຕັມເລີຍເດ້ ສຳນັກເຕັມເລີຍ ໄປເຖິງ ເວົ້າແລ້ວຢາກເບິ່ງເດ້ນີ້ ເຕັມ. ແລ້ວກໍມີຈານ ຫັ້ນ 15 ໃບ ລຽນເລີຍ. ເວົ້າແລ້ວຢາກເຫັນເດ້ບັດນີ້ ລຽນ ກະຊາມ ສາມອັນ. ໂອ້ຍ ຄິດເອົາ ບໍ່ແມ່ນເອົາລົດຕອກໆໄປບໍ່? ບໍ່ ແລ້ວກະໂອ້ຕັກນ້ຳອັນໜຶ່ງ. ເພາະວ່ານ້ຳສ່ຳນີ້. ໂອ້ ກະໂອ້ຕັກນ້ຳອັນໜຶ່ງ. ນີ້ໂອ້ສ່ຳນີ້ ປົກກະຕິສ່ຳນີ້ຢູ່ແລ້ວໂອ້. ລາວອາບນ້ຳ ນ້ຳເດ້ໜ້ອຍເດ້ ອັນນັ້ນໜ້ອຍ ນີ້ອາບແລ້ວຕັກໜ້ອຍ ບັດລາວຫົດອີກ ຫົດອີກ ພໍລະເມືອ. ເອົາສະຫຼຸບເລີຍຊະ ເປັນເງິນເທົ່າໃດ? ເປັນເງິນ 1,515,000. ກໍຕາມທີ່ຄິດຢູ່ ຫຼັກລ້ານ. ແມ່ນ. ແຕ່ວ່າຫຼາຍເຕີບ. ນ້ອງໃໝ່ເດ ຮູ້ສຶກຈັ່ງໃດ ບ່າວເຈັບເພິ່ນຊື້ໃຫ້ມາຂະໜາດນີ້? ດີໃຈ. ມີແຕ່ດີໃຈບໍ່? ໂດຍ ແລະ ມີຄວາມສຸກ. ຮະ? ແລະກະມີຄວາມສຸກ. ມີຄວາມສຸກບໍ່? ໂດຍ. ກໍຖືວ່າເປັນຂອງຂວັນ ຂວັນປີໃໝ່ເລີຍເດີ. ໂດຍ. ອັນນີ້ຄິດວ່າແນວນັ້ນໂລດ ເປັນຂອງຂວັນວັນປີໃໝ່ເລີຍ. ຂອງຂວັນຫຼາຍເນາະ ຫຼາຍສິ່ງເນາະ. ບ່າວເຈັບເອົາຂອງຂວັນມາມອບໃຫ້ ແມ່ນ ເອັຟຊີເພິ່ນນະ ເປັນຂອງຂວັນວັນປີໃໝ່ສຳລັບບ່າວເຈັບ ມອບໃຫ້ນ້ອງໃໝ່ ກໍຄືຊື້ເຄື່ອງຄົວມາໃຫ້ຈົນເຕັມເຮືອນເລີຍ. ດຽວຈັກໜ້ອຍຊິຖ່າຍຄລິບ ມ້ຽນແລ້ວ ໄປມ້ຽນແລ້ວ. ໂອ້ຍ ມັນບໍ່ຄືຕອນເຮົາສະເດ້ ເຮົາມ້ຽນ. ຄືບໍ່ສະເລີຍແນ່ ຊິໄປຖ່າຍເລີຍຈັ່ງໃດ ສະໄວ້ເຕັມ. ບໍ່ ອ່ານຕາມລາຍການນີ້ມັນກໍເຕັມແລ້ວເດ້. ຂະໜາດກະຕິບເລີຍ ສີ່ນີ້ເຕັມແລ້ວ ເຕັມ ເຕັມ. ຄັນລຽນ ເພາະວ່າເຮົາຢາຍເດ້. ເອົາ ບັດນີ້ກໍມີຄຳຖາມ ຄຳຖາມໜຶ່ງ ເພາະຕູນເອງກໍຢາກຖາມທັງສອງບ່າວກັບສາວ. ບ່າວຕູນເອງກໍເຫັນຫຼາຍເທື່ອນຳຄລິບດອກ ກໍບໍ່ໄດ້ເຫັນຕົວຈິງດອກ ເຫັນນຳຄລິບ. ແມ່ນຢູ່ທີມງານດຽວກັນ ແຕ່ວ່າກໍບໍ່ໄດ້ສູ່ຖາມເດ້ ເປັນເລື່ອງສ່ວນໂຕນະ. ແຕ່ບັດນີ້ກໍຊິຖາມ ແລ້ວກໍໄປຮູ້ພ້ອມໆກັນເລີຍກັບພໍ່ແມ່ພີ່ນ້ອງ ແລ້ວກໍທາງທີມງານເລີຍ. ບ່າວເຈັບກັບນ້ອງໃໝ່ນີ້ເປັນຫຍັງກັນ ຕອນນີ້ບໍ່? ໂດຍ. ກໍເປັນອ້າຍນ້ອງ. ເປັນອ້າຍນ້ອງ ນະ. ເອົາ ບໍ່ຕ້ອງຕອບແບບດາລາເດ້. ກໍເປັນອ້າຍນ້ອງ ເປັນອ້າຍນ້ອງ. ອັນນັ້ນເປັນດາລາເດ້ນະ ແບບດາລາ. ເອີຍນ້ອງ ແຕ່ວ່າລອງຄຸຍກັນ. ໂອ້ ແຕ່ວ່າຕອນນີ້ນີ້ ເຖິງຂັ້ນແບບວ່າລອງຄຸຍກັນແລ້ວບໍ່ ຫຼືວ່າຫຍັງ? ແມ່ນ ຄຸຍກັນລະ. ໂອ້ ຄຸຍກັນ ຄຸຍກັນໜ້ອຍໜຶ່ງ. ນ້ອງໃໝ່ໄດ້ແບບຮູ້ສຶກແນວໃດ ບ່າວເຈັບໄດ້ເຂົ້າມາຫາ ແລະໄດ້ມາຂໍລອງຄຸຍກັບນ້ອງ? ຄິດຕິກຕອກ ຕິກຕອກ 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 ໜຶ່ງ ສອງ ສາມ ແນວໃດ? ຮູ້ສຶກມີຄວາມສຸກ. ໂອ້ ບໍ່ໄດ້ຍິນ. ເຈັບ ໃໝ່ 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 ເອົາໃໝ່. ໂອ້ຍ ເນາະ ເນາະ ເວົ້າຄ່ອຍໆໂພດ ບໍ່ໄດ້ຍິນ. ຮູ້ສຶກມີຄວາມສຸກ. ໂອ້ຍ ແຕ່ວ່າບໍ່ຢາກເວົ້າຫຼາຍນະ ເລື່ອງຄວາມຮັກ ພີ່ນ້ອງເອີຍ. ແມ່ນໆ. ແຕ່ວ່າກໍມັນຫຼີກລ່ຽງບໍ່ໄດ້ ພີ່ນ້ອງ. ບ່າວຕູນເອງກໍຜູ້ໜຶ່ງແຫຼະ ບໍ່ເຄີຍຖາມເລື່ອງຄວາມຮັກນ້ອງໆຫັ້ນນະ ກໍເພາະວ່ານ້ອງໆຍັງນ້ອຍຫັ້ນນະ ຍັງນ້ອຍ ອາຍຸກະສຽນຍັງບໍ່ຮອດ ອາຍຸກະຫາກະໄດ້ບໍ່ 16 ປີ 16 ບໍ່? 16 16 ແລ້ວ. 16 ແລ້ວເນາະ. ມື້ອື່ນ 16 ມື້ອື່ນ 16 ໂອ້ ເວລາ 1 ໂມງ. ຟ້າວຢາກໃຫຍ່ບໍ່ ຫຼືວ່າຍັງຢາກນ້ອຍຢູ່? ຍັງບໍ່ທັນ ຍັງບໍ່ທັນຢາກໃຫຍ່ເທື່ອ. ໂດຍ. ຖ້າເປັນອ້າຍ ອ້າຍຢາກໃຫຍ່ໄດ໋. ເຮົານີ້ຢາກໃຫຍ່ເບິດແລ້ວ. ຢາກໃຫຍ່ເພາະວ່າຫຍັງ? ຄຳຊ່ອຍພໍ່ແມ່ໃຫ້ມັນໄດ້. ແມ່ນ ຢາກຊ່ອຍພໍ່ແມ່ໃຫ້ມັນໄດ້. ຄັນເຮົາຍັງນ້ອຍ ເຮົາກໍຍັງຊ່ອຍຫຍັງບໍ່ໄດ້ເລີຍພໍ່ແມ່. ເອົາ ຖາມໃໝ່ບັດນີ້ ລາວເຂົ້າໃຈແລ້ວ ຢາກເນາະ ຢາກເປັນເດັກນ້ອຍ ຫຼືວ່າຢາກເປັນຜູ້ໃຫຍ່? ເປັນຜູ້ໃຫຍ່ ເປັນຜູ້ໃຫຍ່ກໍໄດ້. ບອກວ່າກໍໄດ້ ນັ້ນກໍໄດ້ນີ້ ຄົນບັງຄັບ. ເປັນຜູ້ໃຫຍ່. ລາວຄິດວ່າແບບແນວອື່ນນະ ບໍ່ຄິດແບບນີ້ນະ. ລາວກໍລືມຄິດ ຄັນຄິດແບບນີ້ໄດ້ມັນກໍ ບັດນີ້ຊິຖາມນ້ອງເພິ່ນນັ້ນ ເພາະວ່າ ບ່າວຕູນກໍບໍ່ເຄີຍຖ່າຍນ້ອງເພິ່ນຈັກເທື່ອ. ຊິເຂົ້າເປັນສາລະບາດນີ້ເດີ ໃຫ້ນ້ອງເພິ່ນຈັບໄມບໍ່ເຈັບ. ບັດນີ້ຊິເປັນສາລະພີ່ນ້ອງເອີຍ. ຄີບໃສ່ນີ້ເລີຍກໍໄດ້ ໄປໄດ້ຍິນສຽງດັງ. ຄືອ້າຍກໍໄດ້ເຫັນຢູ່ນຳຄລິບຂອງທີມງານວ່ານ້ອງນີ້ໄດ້ເຮັດວຽກຢູ່ໃສເດີ ປ້ຳນ້ຳມັນບໍ່? ໂດຍ. ໄປເຮັດວຽກຢູ່ພຸ້ນໄດ້ຈັກເດືອນລະ? ບໍ່ທັນຮອດເດືອນ. ບໍ່ທັນຮອດເດືອນບໍ່? ໂດຍ ນ້ອງລາວເຮັດກ່ອນ. ໄປເຮັດສອງຄົນເລີຍ? ໂດຍ. ປ່ຽນກັນ. ປ່ຽນກັນ. ອໍ ປ່ຽນກັນ ຜູ້ໃດບໍ່ທັນຢູ່ ຜູ້ໃດທັນໄປກ່ອນ. ໂດຍ. ຂໍອະນຸຍາດໄດ້ບອກໄດ້ບໍ່ ໄດ້ເພິ່ນໃຫ້ຄ່າຈ້າງເທົ່າໃດ? ລ້ານປາຍ. ລ້ານປາຍ ປາຍນະ ປາຍເທົ່າໃດ? ລ້ານເອັດ. ລ້ານເອັດ. ໂດຍ. ກິນຢູ່? ກິນເຂົ້າ. ແມ່ນກິນເຂົ້ານີ້ກິນເຮົາເອງບໍ່ ຫຼືວ່າຂອງເຂົາ? ຂອງເຂົາ. ຂອງເຂົາເນາະ. ກໍໄປແຕ່ລະມື້ຕອນເຊົ້າໄປຈັກໂມງ? 7 ໂມງ. 7 ໂມງ. ໂດຍ. ຕອນແລງເລີກວຽກຈັກໂມງ? 6 ໂມງ. 6 ໂມງ. ນັບແຕ່ນ້ອງສາວຂອງນ້ອງໄປເຮັດວຽກໄດ້ຈັກເດືອນລະ? ປະມານ 2-3 ເດືອນລະ. 2-3 ເດືອນລະເນາະ. ໂດຍ. ພໍດີນ້ອງກໍໄປແທນນ້ອງ ກັບໄປກັບມາປະມານຢູ່ ໂດຍ ເດືອນໜຶ່ງ. ບໍ່ທັນຮອດເດືອນ. ບໍ່ທັນຮອດເນາະ. ໂດຍ. ແລ້ວນ້ອງໄດ້ຮຽນໜັງສືຮອດຫ້ອງໃດ? ມ.3. ມ.3. ໂດຍ. ອອກແຕ່ດົນແລ້ວບໍ່? ປີກາຍ. ປີກາຍນະບໍ່? ເປັນຫຍັງຈຶ່ງອອກ? ມາເຮັດວຽກຊ່ອຍພໍ່ແມ່. ເຮັດວຽກຊ່ອຍພໍ່ແມ່. ບໍ່ມີເງິນຊິຮຽນຕໍ່. ສ່ວນຫຼາຍນີ້ພໍ່ແມ່ເພິ່ນພາເຮັດຫຍັງ? ເຂົາພາເຮັດວຽກຫາເງິນ. ກໍຫາເງິນນັ້ນແຫຼະ ແຕ່ວ່າເຮັດວຽກ ໂດຍ ປະເພດແບບໃດ? ຫຼາຍວຽກນະ ເຮັດວຽກຫຍັງກໍເຮັດ. ວຽກຫຼັກໆ ແບບຫຼັກໆເລີຍຢູ່ອັນຄອບຄົວພວກນ້ອງນີ້ ແບບເຮັດວຽກແບບໃດ? ໄປຫາຮັບຈ້າງ. ຮັບຈ້າງ. ໂດຍ. ດິນດອນພວກນ້ອງບໍ່ມີບໍ່? ບໍ່. ຮັບຈ້າງນີ້ ສ່ວນຫຼາຍຮັບຈ້າງຢູ່ເຂດບ້ານນີ້ບໍ່ ຫຼືວ່າໄປທາງອື່ນ? ທາງເຂດບ້ານນີ້ແຫຼະ. ອໍ ເພິ່ນຈ້າງຫຍັງກໍໄປເບິດ? ໂດຍ. ສະແດງວ່າລາຍຮັບຫຼັກພວກນ້ອງກໍຄືອາໄສແຕ່ນຳຮັບຈ້າງ. ໂດຍ. ເຄີຍໄປບໍ່ໄກແບບ? ບໍ່ ບໍ່ເຄີຍໄປ. ໄປຮອດປາກຊ່ອງອີ່ຫຍັງເຄີຍບໍ່? ບໍ່ ບໍ່ເຄີຍໄປ. ຄິດຢາກໄປບໍ່ ໄປໄກນະ? ຄິດຢາກໄປ. ເອີ ກໍໄປໄດ້ ກໍໄປຫຼາຍຄົນເອົາ ຄົນຮູ້ຈັກ ໂດຍ ຫຼາຍຄົນໄປ ແມ່ນຊິໄປຜູ້ດຽວ ໂຕເປັນຜູ້ຍິງຫັ້ນນະ ກໍມັນບໍ່ຢາກປອດໄພແດ່ ຄັນໄປໄກ. ຄືປັດຈຸບັນນີ້ນ້ອງຄິດວ່ານ້ອງຍັງຂາດເຫຼືອຫຍັງ ແບບວ່າຫຍັງທີ່ຂາດເຫຼືອນະ ແບບທີ່ບໍ່ມີ ແບບທີ່ບໍ່ມີຫັ້ນນະ ບໍ່ມີໃນເຮືອນໃນຊານ? ມັນຂາດເຮືອນ. ເຮືອນ. ໂດຍ. ຢາກໄດ້ເຮືອນໃຫ້ມັນແລ້ວ. ໂດຍ. ເອີ ເວົ້າເລື່ອງເຮືອນແລ້ວກະ ຊ່າງເພິ່ນຍັງມາເຮັດບໍ່? ລາວບໍ່ທັນມາເຮັດ ລາວບໍ່ສະບາຍ. ຊ່າງບໍ່ສະບາຍ. ໂດຍ. ແຕ່ວ່າເຄື່ອງອຸປະກອນຫຍັງຂອງພວກນ້ອງກໍຍັງມີຢູ່ບໍ່? ແບບວ່າປະເພດແປ້ນ ປະເພດອີ່ຫຍັງນີ້? ບໍ່ ມີກໍບໍ່ຄົບ. ນ້ອງກໍພໍຮູ້ຢູ່ບໍ່ວ່າມີຫຍັງແດ່ທີ່ມີ ແລະ ມີຫຍັງແດ່ທີ່ບໍ່ທັນມີຈັກດິເລີຍ ເຮືອນ? ມີແປ້ນກໍບໍ່ເບິດ ໜ້ອຍດຽວມີ. ແປ້ນນີ້ ໂດຍ ເປັນແປ້ນແອ້ມບໍ່ ຫຼືເປັນປູ? ແປ້ນປູ. ອໍ ແປ້ນປູມີແລ້ວຈຳນວນໜຶ່ງ. ໂດຍ. ແຕ່ວ່າກໍຍັງບໍ່ຄົບເທື່ອ. ໂດຍ. ແປ້ນແອ້ມນີ້ຖືວ່າບໍ່ມີເລີຍ? ບໍ່ ບໍ່ມີ. ສັງກະສີເດ້? ສັງກະສີ ມີແລ້ວບໍ່? ກໍໜ້າຈະມີແລ້ວ ສັງກະສີນັ້ນບໍ່ເຈັບ ມີແລ້ວບໍ່? ສັງກະສີມີແລ້ວ. ບໍ່ມີຫຍັງຫັ້ນນະ ຕາມທີ່ເຮົາຖາມ. ໄມ້ເສັ້ນເດ້ ປະເພດ 48 ບ່າວຈິມໜ້າຈະຮູ້ຢູ່. ຍັງບໍ່? ຍັງ ບໍ່ມີຫຍັງເລີຍ. ນັ້ນສະແດງວ່າທີ່ຍັງບໍ່ມີແທ້ໆ ທີ່ແບບຫຼັກໆນະ ໜຶ່ງນະແມ່ນແປ້ນແອມ ໄມ້ເສັ້ນ ເສັ້ນ 48 ນີ້ແຫຼະ ແລ້ວກະວົງກົບບານປະຕູ. ໂດຍ. ໂຄງຫຼັງຄາ. ຫຼັງຄາ ເພາະວ່າ ອາດຈະ ອາດຈະມີ ບໍ່ເຈັບວ່າເນາະ. ໂອເຄ ມີແຕ່ຈັ່ງຊັ້ນລະ ຂອບອົກຂອບໃຈຫຼາຍໆເດີ. ໂດຍ. ອ້າຍກໍມາຊື່ໆ ບໍ່ໄດ້ມີຫຍັງ ກໍພໍດີບໍ່ເຈັບຍັງຢູ່ນີ້ ອ້າຍກໍເລີຍວ່າ ເອົ້າ ຖືໂອກາດນີ້ເລີຍມາຖາມນ້ອງຫັ້ນນະ ວ່າເລື່ອງເຮືອນເລື່ອງຊານເປັນແບບໃດ. ແຕ່ວ່າມັນມືດແລ້ວພີ່ນ້ອງເອີຍ ມັນບໍ່ຈະບໍ່ແຈ້ງ ຊິໄປຖ່າຍເບິ່ງພໍ່ແມ່ພີ່ນ້ອງເບິ່ງກໍມັນມືດແລ້ວ. ດຽວໄວ້ໂອກາດໜ້າ ມື້ອື່ນຟ້າສາງຖ້າໄດ້ມາ ກໍຈະໄດ້ຖ່າຍຈະແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມື້ອື່ນມາບໍ່? ມື້ອື່ນບໍ່? ໜ້າຈະເປັນວັນພັກຜ່ອນ. ມື້ອື່ນ ບອກນ້ອງແລ້ວ ບາງທີບໍ່ໄດ້ມາແລ້ວ. ວັນພັກຜ່ອນ ມື້ອື່ນວັນພັກຜ່ອນ. ກຽມເດ້ ກຽມຂອງອີ່ຫຍັງຕ່າງໆນະ ກຽມເນື້ອກຽມໂຕ ຊິເດີນທາງໄປ. ແມ່ນ ທີມງານເຮົາກໍຈະໄດ້ເດີນທາງໄປພຸ້ນລະ ໄປສະຫວັນ. ໄອ້ວົງກໍບໍ່ຮູ້ວ່າໄປ ຫຼືບໍ່. ອ້າຍເຈັບຫຼັງ. ເຈັບຫຼັງບໍ່? ເຈັບຫຼັງ ໃຫ້ມານັ່ງລຳບາກຢູ່ ບໍ່ໜ້າຊິ ຂັບລົດໄດ້ບໍ່ນີ້? ໄດ້ຢູ່. ຄັນບໍ່ໄດ້ແລ້ວນ້ອງຊິຂັບ. ແຕ່ວ່າໄປໄກ ບໍ່ໄວ້ໃຈເລີຍ ຄັນບໍ່ຕູນຂັບ. ບໍ່ປາກເລີຍ ມິດຈີລີ. ແຕ່ວ່າມັນຊິເປັນພາລະພວກນ້ອງເດ້. ໂອ້ຍ ຢູ່ຫັ້ນຫ້ວຍ ໄປວ່າເອົາຄົນປ່ວຍມາບໍ່ ໄດ້ຊິວ່າ ເປັນພາລະ ແຕ່ວ່າເຮົານັ່ງ ສະຫຼຸບແລ້ວບໍ່ຮູ້ວ່າໃຜແດ່ໄປ ມື້ອື່ນມີແຕ່ວ່າຊິໄປນັ່ງເວົ້າຄຸຍກັນ. ແມ່ນ. ວ່າໃຜແດ່ໄປທີ່ 100 ນະ ຄັນ 50 50 ເລີຍ ຄັນຄິດລະ 50 50 ກໍບໍ່ໄປດີກວ່າ ຕ້ອງຄົນ 100 ຢ່າງດຽວໄປ. ຕ້ອງໄດ້ຖາມກັນລະອຽດຫັ້ນນະ. ແມ່ນ. ກໍຊິບໍ່ຍາກດອກ ຖາມກັນ ແຕ່ໃນທີມງານເຮົາກໍປະສານກັນງ່າຍຢູ່. ມື້ອື່ນນີ້ເຈີກັນນະ ຕັ້ງກ້ອງໃສ່ກັນ ແລ້ວກໍບອກເລີຍໃຜແດ່ຊິໄປ. ແມ່ນ ແລ້ວກໍມື້ເຊົ້ານີ້ກໍສັກຢາໝົດແລ້ວສອງເຂັມ. ເຫຼືອມ ສາມມື້ໄດ້ນີ້ຈຶ່ງມາໄດ້. ບໍ່ແມ່ນອື່ນ ຊິຈັບຮູບເອົາ ໄປຍຸກອັນນັ້ນນຳເຂົາວື້ຫຼັງ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ. ແຕ່ວ່າ ໂອ້ ທີມງານກະ ບ່າວຕູນເອງກະບໍ່ໄດ້ມີຫຍັງຫຼາຍ ກ່ອນອື່ນໝົດກໍຕ້ອງຂໍອວຍໄຊໃຫ້ພອນທີມງານໝົດສູ່ຄູ່ສູ່ຄົນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເດີ ກະຂໍໃຫ້ວິວເຮັງໆປັງໆ ວິວຂຶ້ນ ຜູ້ຕິດຕາມຜ່ານ ຊົ່ວໂມງຜ່ານ ຄືນ້ອງມິກ ຫຼືວ່າບໍ່ມິກ ບໍ່ແມ່ນນ້ອງດອກ ສ່ຽວມິກ ສ່ຽວມິກ ຂໍໃຫ້ຜູ້ຕິດຕາມຜ່ານເດີ ແລ້ວກະຊົ່ວໂມງຜ່ານເດີ ແລ້ວກະໄດ້ເກັບຫຼຽນ ພໍໄດ້ມີກຳລັງໃຈໃນການເຮັດຄລິບ ທາງອ້າຍວົງຄືກັນ ຂອບໃຈເດີ ມື້ນີ້ເດີ ທີ່ຫາລົດອ້າຍ ຄັນບໍ່ມີລົດອ້າຍນີ້ ໂອ້ຍ ບໍ່ເຈັບກັບບໍ່ຕູນນີ້ ຮອດຢູ່ ແຕ່ວ່າຄືຊິຍາກແດ່ກັບເຂົ້າດອກແມ່ນອື່ນ. ແຕ່ອ້າຍເພິ່ນມີລາຍໄດ້ຫຼາຍເດ້ເດືອນນີ້ ຊິບອກໃຫ້ເລີຍ 100,000 ຫຼຽນ. ໂອ້ຍ ໄປຈອກອ້າຍເພິ່ນ ແລ້ວກະອວຍໄຊພອນທາງນ້ອງເດີ ຂໍໃຫ້ໄດ້ເຮືອນ ແລ້ວກະຂໍໃຫ້ແລ້ວເຮືອນໄວໆເດີ ເຫັນບໍ່? ກະບໍ່ມີຫຍັງຫຼາຍ ກໍຖືວ່ານ້ອງໄດ້ໂຊກດີແລ້ວ ປີໃໝ່ມາກໍເຮືອນຊິແລ້ວແລ້ວນະ ຂໍໃຫ້ແລ້ວຊະ ຂໍໃຫ້ສຳເລັດໄວໆເດີ. ສຳເລັດໄວ ໆ ເອີຍ ໂອເຄ ໄປເດີນທາງ ມີແຕ່ຝາກນຳບ່າວເຈັບເດີ ຈະແລ້ວຫຼືບໍ່ແລ້ວກໍນຳບ່າວເຈັບ. ຊ່ອຍກັນ ຊ່ອຍກັນ. ຄັນນ້ອງຢາກໄດ້ເງິນ ຢາກໄດ້ຄຳ ຢາກໄດ້ຫຍັງ ໂທຫາບ່າວເຈັບເດີ ບ່າວຕູນ ບ່າວວົງ ບ່າວມິກ ຂໍຫຼິ້ນນີ້ກ່ອນ ດຽວໄປ ທີມງານເຮົາເດີນທາງ ເພື່ອໃຫ້ນ້ອງເພິ່ນອາບນ້ຳອາບທ່ານອນພັກຜ່ອນ ບໍ່ໄດ້ນອນພັກຜ່ອນດອກອັນນີ້ ຕາມເບິ່ງຢູ່ນີ້ແຫຼະ ບໍ່ ແມ່ນບໍ່? ໂດຍ. ໂອເຄ ມາໃໝ່ ຂອບໃຈເດີ. ເດີ ຈະໄດ້ກັບແລ້ວບັດນີ້ເດີ ເດີ ເດີ ມາເດີ ເດີ ເອົາ ນີ້ເດີ ໄປ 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 ໄປ. ໂອເຄ ພີ່ນ້ອງເອີຍເນາະ ກະຊິໄດ້ເດີນທາງ ພີ່ນ້ອງເອີຍ ກະມັນມືດມັນຄ່ຳແລ້ວ ອ້າຍຕຽງວ່າມືດຕື່ນຕາແລ້ວ ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍ ບ່າວຕູນກະໄດ້ແວ່ມາຫາທາງນ້ອງໃໝ່ເພິ່ນ ໄດ້ມາຢອກລໍ້ວ່າຊັ້ນຊະ ຢອກລໍ້ນ້ອງເພິ່ນກັບທາງບ່າວເຈັບເພິ່ນ ຈະເປັນແທ້ ຫຼືເປັນອີ່ຫຍັງກະ ມັນຂຶ້ນກັບຄົນສອງຄົນພີ່ນ້ອງ ບ່າວຕູນກະຢອກໄປຈັ່ງຊັ້ນແຫຼະ ຈະເປັນເລື່ອງຈິງ ຫຼືບໍ່ແມ່ນເລື່ອງຈິງ ກະມັນຂຶ້ນກັບຄົນສອງຄົນ ກະ ຄ່ອຍເບິ່ງນຳກັນເພິ່ນວ່າເນາະ. ແລ້ວກໍໄດ້ສອບຖາມທາງນ້ອງເພິ່ນເລື່ອງເຮືອນເລື່ອງຊານ ວ່າຂາດເຫຼືອອັນໃດແດ່ ກໍຕາມທີ່ບ່າວຕູນໄດ້ ຕາມທີ່ນ້ອງເພິ່ນໄດ້ເວົ້ານຳຄລິບຫັ້ນລະພີ່ນ້ອງເນາະ. ກໍຖ້າໃຜຢາກຈະ ເອີ້ນວ່າຢາກຈະຊ່ອຍເຫຼືອ ຢາກຈະສ້າງສານຝັນໃຫ້ນ້ອງເພິ່ນ ກໍສາມາດຕິດຕໍ່ທີມງານເຮົາໄດ້ ສາມາດຕິດຕໍ່ຫາທີມງານເຮົາໄດ້ ບໍ່ວ່າແຕ່ບ່າວເຈັບ ບ່າວຕູນ ບ່າວມິກ ບ່າວຊາຍ ສາວນິດ ຫຼືວ່າສາວນູນາ ບ່າວພູວົງ ບ່າວອານົງ ບ່າວໂກ້ ກະບ່າວຝົນ ຕິດຕໍ່ຫາໄດ້ເບິດທຸກຄົນພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ບ່າວຕູນກະກ່ອນອື່ນໝົດຕ້ອງຂໍອວຍໄຊໃຫ້ພອນໃຫ້ຜູ້ໃຫຍ່ໃຈບຸນ ແລະກະ FC ທຸກທ່ານ ເນື່ອງໃນໂອກາດປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຂໍໃຫ້ອວຍໄຊ ຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງມີແຕ່ສຸຂະພາບແຂງແຮງ ລ່ຳໆລວຍໆ ເຮັດຫຍັງກໍຂໍໃຫ້ລາບໃຫ້ລື່ນເດີ ລ່ຳໆລວຍໆ ຂໍໃຫ້ຖືກເລກແປດໂຕ ບໍ່ຕ້ອງຖືກດອກຫົກໂຕ ຂໍຖືກແປດໂຕເລີຍ. ໂອເຄ ພໍ້ກັນໃໝ່ມື້ອື່ນ ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປ ເມືອ. ໄປ ເມືອ.